ໂຄວິດນັ້ນມາຈາກຈີນ. ອີຕາທຳລາວຕັດສິນໄດ໋ ລາວຮູ້ ເຫັນບໍ່? ຈີນບໍ່ຍອມຮັບ. ຈີນຕາຍເປັນຫຼາຍລ້ານ ເກືອບ 100 ລ້ານຕາຍ ເຂົາກໍປິດບັງເບິດ ເຈົ້າບໍ່ຮູ້. ຕາຍຍ້ອນໂຄວິດນີ້ໄດ໋ ເຂົາປິດບັງໄດ໋ ຕາຍເປັນ 100 ລ້ານພຸ້ນໄດ໋ ເຂົາປິດບັງ ຂ່າວບໍ່ມີ ຟັງກໍບໍ່ໃຫ້ຄົນຮູ້ເດີ. ປະຊາຊົນຈີນ 1000 ກວ່າລ້ານ ດຽວນີ້ເຫຼືອໜ້ອຍ ເກືອບບໍ່ເຖິງ 1000 ລ້ານ. ມັນຫາຍໄປໃສລະ? ຄົນຈີນຫາຍໄປໃສ? ພວກເຈົ້າໄປກວດເບິ່ງເດີ ພົນລະເມືອງຈີນໃນນີ້ ຢ່າງເກັ່ງກໍ 1100 ລ້ານ ແຕ່ກ່ອນມັນ 1300 ລ້ານ ຫາ 1500 ລ້ານ. ມັນຕາຍໄປບໍ່ແມ່ນທຳມະດາເດ້ ຕາຍໄປຈົນເປັນຄືໄກ່ຕາຍຟາກນີ້ ແຕ່ເຂົາບໍ່ໄດ້ເປີດເຈົ້າເຫັນ ເຂົາປິດບັງ. ນີ້ ອັນນີ້ ຕອນນີ້ຈີນທຸ່ມເງິນ ທຸ່ມເງິນກ້ອງໂຕະມະຫາສານ ເງິນທີ່ວ່າຕິດໜີ້ ຕິດໜີ້ຫັ້ນນະ ພວກໃດໄປຕິດໜີ້ກັບຈີນນະ ພວກນັ້ນແຫຼະວຸ່ນວາຍໃນສະພາອາເມລິກາຕອນນີ້. ຖາມວ່າໂດນັລ ທຣຳຈະຢູ່ໄດ້ບໍ່? ຈະທົນໄດ້ບໍ່? ຈະອຶດບໍ່? ພວກພັກຣີພັບບລິກັນນີ້ຊິອຶດບໍ່? ພວກນີ້ກຳລັງເອົາຕົວລອດຢູ່ດຽວນີ້ນະ ພວກທີ່ຫຼິ້ນສອງແຄມນີ້ນະ ຢຽບເຮືອສອງແຄມ. ດັ່ງນັ້ນ ໂດນັລ ທຣຳປະເຊີນກັບສົງຄາມສອງດ້ານ ສົງຄາມພາຍໃນ ແລະ ສົງຄາມນອກ ອັນນີ້ແມ່ນອາເມລິກາ. ແຕ່ແນວໃດກໍຕາມ ອາເມລິກາເຂົາມີທາງລອດຂອງເຂົາເດີ. ຂ້າພະເຈົ້າໝັ້ນໃຈວ່າອາເມລິກາມີທາງລອດຂອງເຂົາ. ດັ່ງນັ້ນ ໂດນັລ ທຣຳເອົາໃຈໃສ່ສົງຄາມທັງສອງດ້ານນີ້. ໃນສະຫະປະຊາຊາດ ຈີນກໍຊື້ເອົາເບິດແລ້ວ ຊື້ຜູ້ສຳຄັນຕ່າງໆ ດີເຣັກເຕີຕ່າງໆ ໂຄງການຕ່າງໆ ໂປຣເຈັກຕ່າງໆ ຈີນເອົາເງິນເຂົ້າໄປແຊກແຊງເບິດ. ນີ້ ແນວໃດກໍພວກເຈົ້າກໍຟັງເອົາ ລຸງເວົ້າໃຫ້ຟັງເບິດແລ້ວ ລຸງເປີດຫູເປີດຕາພວກເຈົ້າແລ້ວ ບໍ່ຕ້ອງຈົ່ມວ່າ ເອີ ຈີນມາຢູ່ລາວໄດ້ເດີ. ອັນນີ້ເປົ່າສະໝອງຕົວເອງ ປີ້ນສະໝອງຕົວເອງວ່າມັນເປັນຫຍັງມັນຈະເປັນຈັ່ງຊີ້. ພວກເຈົ້າຕ້ອງຄົ້ນຄວ້າເອງ ຄິດເອງ ໃຫ້ພວກເຈົ້າຄິດເອງ. ເພາະວ່າເຈົ້າເຂົ້າໃຈບໍ່ວ່າ ເຫຼົ້າເຈົ້ານັ້ນ ເຫຼົ້າອັນນັ້ນເຈົ້າຫັ້ນນະ ເຫຼົ້າ 40 ດີກຣີເຈົ້າຫັ້ນນະ ເອົານ້ຳໃສ່ເຄິ່ງໜຶ່ງ ມັນຊິເຫຼືອເປັນເຫຼົ້າບໍ່? ຖອກນ້ຳໃສ່ເຄິ່ງໜຶ່ງ ມັນເປັນເຫຼົ້າບໍ່? ພວກເຈົ້າກິນໄດ້ບໍ່? ກິນໄດ້ ແຕ່ມັນບໍ່ມີເຫຼົ້າ ມັນຈືດແລ້ວ. ລາວເຈົ້າ 100 ເປີເຊັນ ເອົາຈີນມາໃສ່ 200 ເປີເຊັນ ເຈົ້າຊິເຫຼືອເປັນລາວບໍ່? ໃຫ້ເຈົ້າຄິດເອົາ. ການເມືອງອາເມລິກາມັນຫຼິ້ນຊື້ນັກການເມືອງ ຊື້ໃຫ້ພັກນັ້ນພັກນີ້. ຈີນນີ້ບໍ່ເລືອກພັກ ເອົາປະໂຫຍດແລກໃຫ້ໂລດ ສະເໜີປະໂຫຍດໃຫ້ເລີຍ. ເຊີນໄປເມືອງຈີນ ສະເໜີຜົນປະໂຫຍດໃຫ້. ນັກການເມືອງຝ່າຍຊ້າຍຝ່າຍຂວາບໍ່ກ່ຽວ ຈີນສະເໜີຜົນປະໂຫຍດໃຫ້ ຂໍໃຫ້ລົ້ມໂດນັລ ທຣຳໃຫ້ໄດ້. ເຂົາກຳລັງຊິລົ້ມ ແຜນການລົ້ມໂດນັລ ທຣຳນັ້ນ ຄັ້ງທຳອິດກໍຢາກລົ້ມ ຊິ impeachment ຄັ້ງນີ້ກໍຊິ impeachment ແລ້ວຫຼິ້ນຫຍັງ? ຈ້າງ ເອົາເງິນມາຈ້າງຢູ່ມິນນິໂຊຕາໃຫ້ລຸກຕໍ່ສູ້ກັບທຣຳ ເລື່ອງໄອສ໌ ເລື່ອງອັນນີ້ນະ ໃຫ້ລຸກຂຶ້ນຕໍ່ສູ້ ໃຫ້ລຸກຂຶ້ນປະທ້ວງ ເອົາເງິນມາວຸ້ນ ເອົາເງິນມາປ່ອຍ ຍຸຍົງປຸກປັ່ນ. ແຕ່ວ່າຄວາມໝັ້ນຄົງອາເມລິກາ ເຂົາຊິຫຼັບຕາຢູ່ບໍ່? FBI ເຂົ້າຂ້າງໃດ? CIA ເຂົ້າຂ້າງໃດ? ໄອສ໌ເຂົ້າຂ້າງໃດ? ເທົ່ານັ້ນຊື່ໆ ໃນອາເມລິກາ. ກະສັດໄດ້ແສນກີບ ງົບປະມານໄດ້ 200,000 ກີບ ບໍ່ແມ່ນບໍ່ລຸງ? ໄດ້ເງິນເດືອນນະແສນກີບ ກັບງົບປະມານ 200,000 ກີບ ເປັນ 300,000 ເນາະ. ປະທານສະພາໄດ້ 90,000 ກີບ ນາຍົກໄດ້ 80,000 ກີບ ໃນສະໄໝນັ້ນ. ແຕ່ວ່າຢູ່ກິນສະບາຍເດ້ລະ ຢູ່ສະບາຍເດ້. ພໍ່ຫຼານໄດ້ 60,000 ກີບ ວ່າຫຼາຍເດ້. ສຸດທ້າຍດອກ ຕອນ 73 ດອກຈະໄດ້ 60,000 ກີບຫັ້ນນະເນາະ. ດັ່ງນັ້ນ ພີ່ນ້ອງໃນອາເມລິການີ້ ຂ້າພະເຈົ້າອ່ານເຫັນແລ້ວ ບາດນີ້ເລື່ອງໂລກ ຝຣັ່ງກໍຖືກເງິນຈີນແຊງ ຝຣັ່ງເດີ ຝຣັ່ງເສດ ເງິນຈີນແຊງ ສະຖານີຕ່າງໆ ເຂົາເຂົ້າເຖິງເບິດ, ຈີນເຂົ້າເຖິງເບິດ. ເພາະວ່າທູດຈີນໃນຝຣັ່ງເສດນັ້ນເຄື່ອນໄຫວໜັກ. ການຄ້າຈີນເຂົາຮ້ອງວ່າ ອັນນະ COMEX ນະ Chinese Commerce Chinese Community ຢູ່ໃນຝຣັ່ງເສດເຄື່ອນໄຫວໜັກ ເພື່ອຊະນະ opinion ຝຣັ່ງເສດ ໃຫ້ຕໍ່ຕ້ານອາເມລິກາ. ໃນການາດາຄືກັນ, ສະມາຄົມຈີນ, ການເຄື່ອນໄຫວຂອງຈີນ, ການສຶກສາຂອງຈີນເຄື່ອນໄຫວປຸກລະດົມປະຊາຊົນການາດາ ໃຫ້ໂປຣຈີນ, ໃຫ້ຕໍ່ຕ້ານອາເມລິກາ. ພັກການເມືອງກໍໃຫ້ຕໍ່ຕ້ານອາເມລິກາ. ນີ້ແຫຼະ. ດັ່ງນັ້ນ ພີ່ນ້ອງໃນຕອນນີ້ກຳລັງຕໍ່ສູ້ກັນຢ່າງໜັກ, ຢ່າງດຸເດືອດໃນອາເມລິກາ, ດຸເດືອດ ໃນສະພາ, ນອກສະພາ, ໃນທ້ອງຖະໜົນ. ອາເມລິກາຈະລອດຫຼືບໍ່ລອດ ເປັນເລື່ອງສຳຄັນ. ແຕ່ເລື່ອງການທະຫານນີ້ ຈັດການກັບເວເນຊູເອລາ ເປັນຫຍັງຈຶ່ງຈັດການກັບເວເນຊູເອລາ? ໂດນັລ ທຣຳ ມອງເຫັນແລ້ວວ່າ ສັດຕູນີ້ອ້ອມເບິດແລ້ວ, ຫຍັບເຂົ້າມາໃກ້ຫຼັງບ້ານ. ເມັກຊິກຖືກຈີນກືນ. ທາງນີ້ຈີນກໍຫວັງຊິກືນການາດາ ແຕ່ກືນບໍ່ໄດ້. ພົນລະເມືອງການາດາບໍ່ເອົາຈີນ. ບໍ່ຄືເມັກຊິກເດ້. ພົນລະເມືອງການາດານີ້ ເຂົາເປັນພົນລະເມືອງທີ່ອ່ານຄິດ. ເຂົາບໍ່ມັກຈີນ, ເຂົາຊັງຈີນ. ຮ້ານອາຫານຈີນນີ້ເກືອບຂາຍບໍ່ໄດ້ພຸ້ນນະ, ຖ້າເຈົ້າເຮັດແຮງຫຼາຍນະ. ແບບເອົາຊີ້ນບໍ່ສະອາດມາຕົ້ມເຮັດເຝີ ເຂົາກໍຈັບ, ຂາກຂີ້ເຖີເຂົາກໍຈັບ, ບໍ່ສະອາດເຂົາກໍຈັບ. ການາດາເຂົາກວດຂະໜາດນັ້ນ, ເຂົາຕິດຕາມຂະໜາດນັ້ນ. ນີ້ແຫຼະ. ດັ່ງນັ້ນໃຫ້ລູກຫຼານມື່ນຕາເບິ່ງ, ເປີດຫູຟັງທີ່ລຸງເວົ້ານີ້ນະ. ດັ່ງນັ້ນການາດາຈະບໍ່ເປັນຈີນແບບຄືເມັກຊິກ. ຄົນເມັກຊິກເຂົາບໍ່ຮູ້ເທົ່າເຖິງການຂະໜາດນັ້ນ. ມີແຕ່ລັດຖະບານໂປຣ, ລັດຖະບານຢູ່ໃນເມັກຊິກນັ້ນເປັນລັດຖະບານຝ່າຍຊ້າຍມາຕະຫຼອດ. ແມ່ນການເມືອງຈີນ. ໃນອາເມລິກາໃຕ້ ຈີນໄປແຊກແຊງຈົນໝົດທຸກປະເທດ. ຊິໄປຍຶດເອົາປານາມາ, ຊິໄປເທກໂອເວີປານາມາ, ອາເມລິກາໄລ່ໜີ. ສະບາຍດີວຽງໄຊ. ຊິໄປເອົາຢູໂຣບ ເພື່ອບໍ່ໃຫ້ອາເມລິກາເຂົ້າໄປໃນຢູໂຣບ, ບໍ່ໃຫ້ຄ້າຂາຍ. ຈີນກັບຝຣັ່ງເສດຕ້ອງຄ້າຂາຍກັນ. ຢູໂຣບຕ້ອງຄ້າຂາຍກັນ, ບໍ່ໃຫ້ມີບົດບາດອາເມລິກາ. ທີ່ຝຣັ່ງເສດກຳລັງຫຼິ້ນການເມືອງປັດຈຸບັນນີ້, ການເມືອງຝຣັ່ງເສດອັນນີ້ນະ. ການເມືອງການາດາຍັງບໍ່ທັນເປັນເຖິງຂັ້ນນັ້ນ. ມັກລຸ້ນນີ້ນີ້ນະ, ການາດານີ້ນະ, ມັກຄັ້ງນີ້ນີ້ນະ, ກຳລັງຊິໄປການເມືອງຈີນແບບນັ້ນ, ແຕ່ປະຊາຊົນບໍ່ໄປນຳ. ມາຄັ້ງນີ້ຍາກ, ຢຽບຍາກ. ຕໍ່ໄປຊິໄດ້ເປັນລັດຖະບານຫຼືບໍ່ອີກໜຶ່ງອີກ. ແຕ່ວ່າຖືກໃຈພວກລັດຖະບານທ້ອງຖິ່ນແຂວງເກເບັກ, ຖືກໃຈ ເພາະວ່າມັກຄານີນີ້ໄປປາໄສຕ້ານທຳຢູ່ໃນອາເມລິກາ ໃນດາວອສ. ພວກລັດຖະບານແບ່ງແຍກຄືເກເບັກນີ້ຖືກໃຈ, ຄົນເກເບັກຖືກໃຈ, ຝ່າຍຊ້າຍຂອງເກເບັກຖືກໃຈ, ແຕ່ບໍ່ໄດ້ໝາຍຄວາມເບິດປະເທດເດີ, ບໍ່ໄດ້ໝາຍວ່າເບິດປະເທດ. ນັ້ນລະ ຈີນຢາກຄອງໂລກ, ແຜນການຂອງຈີນຢາກຄອງໂລກ, ອວດໃຫຍ່, ຄວາມອວດໃຫຍ່ຂອງມັນ, ແຕ່ທາງຫຼັງມັນໂຄ່ງ, ທາງຫຼັງມັນໂຄ່ງ. ອາເມລິກາອ່ານເຫັນຈັ່ງຊັ້ນ, ອາເມລິກາຈຶ່ງເຮັດ ຕັດສິນໃຈປາບພັນທະມິດຂອງຈີນໃນ ຄືອີຣານ. ສາຍເລືອດ ທໍ່ນ້ຳລ້ຽງຂອງຈີນທີ່ຢູ່ລອດໄດ້ນັ້ນ ມີຣັດເຊຍ, ມີອີຣານ. ດັ່ງນັ້ນພີ່ນ້ອງ, ຈີນຈັ່ງຕົກຫຍຸ້ງຍາກລຳບາກ ຍ້ອນວ່າອາເມລິກາເຕະຂັດຫຼັງໄວ້. ໃນຕອນນີ້ຢູໂຣບໃກ້ຈະແຕກກັນແລ້ວ, ໃກ້ຈະແຕກ, ຊິແຕກຍ້ອນປະຊຸມດາວອສນັ້ນແຫຼະ. ມາກຣົງກໍປ່ຽນເກມຕໍ່ຕ້ານອາເມລິກາແລ້ວ, ຊັດເຈນແລ້ວອັນນີ້ນະ, ແປວ່າບໍ່ຕ້ອງເວົ້າຫຼາຍເລື່ອງ. ທີ່ປຶກສາຂອງມາກຣົງນິຍົມຍຸຍົງໃຫ້ມາກຣົງນີ້ຕໍ່ຕ້ານອາເມລິກາ. ໂອເຄ, ຊັດເຈນແລ້ວໂຕນີ້ນະ. ແປວ່າບໍ່ຕ້ອງເວົ້າອີກ ບໍ່ຕ້ອງແຍໃສ່ອີກ. ເບິ່ງຂ່າວ ເບິ່ງຂ່າວກໍເຫັນໝົດແລ້ວ. ບາດນີ້ ໃນເລື່ອງທັງໝົດ ຖາມວ່າຈີນຈະສຸກແຊ່ບໍ່? ຈະກວມໂລກໄດ້ບໍ່? ຂ້າພະເຈົ້າວ່າຈີນເປືອງໂຕເອງ. ເງິນນະເຂົາເອົາຊື່ໆ ເຂົາຫຼອກເອົາຊື່ໆ ແຕ່ສຸດທ້າຍແລ້ວເຮັດບໍ່ໄດ້ ລົ້ມອາເມລິກາບໍ່ໄດ້. ຈີນຈະລົ້ມອາເມລິກາບໍ່ໄດ້ ພຽງແຕ່ປ່ວນຊື່ໆ ນີ້ ປ່ວນຊື່ໆ. ຖ້າຫາກວ່າໂດນັລ ທຣຳ ຕັດສິນໃຈໄວໆ ໃຜຊິໄປທາງໃດ? ເມີສກັບເມລານີ ອິຕາລຽນ ໄປທາງອາເມລິກາ ອາດຈະໄປທາງອາເມລິກາ. ວອນເດີລາເຢນ ຊິໄປທາງໃດ? ອັນນີ້ຍັງບໍ່ຮູ້. ເພາະໃນຕອນນີ້ຫັ້ນນະ ໃນຢູໂຣບມັນເປັນແບບນັ້ນແຫຼະ. ມັນຊິແຜ່ອຳນາດ ແຕ່ວ່າໂລກເຂົາຮູ້ກ່ອນຫຍັງວະ. ບາດນີ້ຖ້າຫາກວ່າໂດນັລ ທຣຳ ສຳເລັດໃນອີຣານ ປາບອີຣານລົງໄດ້ success ໃນຕາເວັນອອກກາງ ພວກອາຣັບເອົານຳ ເພື່ອຄວາມໝັ້ນຄົງໃນອາຣັບ ມັນຈະລາມໄປເຖິງເອເຊຍ. ໂຄງການເຂົາຮ້ອງວ່າ ຄວາມໝັ້ນຄົງຂອງໂລກທີ່ໂດນັລ ທຣຳ ຕັ້ງຂຶ້ນມານັ້ນ ອາດຈະແຜ່ໄປເຖິງອາຊີ. ສະບາຍດີນ້ອງທະນະພອນ. ເພາະວ່າໃນຕອນນີ້ ແຜນການໂຕນີ້ໂດນັລ ທຣຳ ລົງທຶນມະຫາສານ ກ່ຽວກັບເລື່ອງຄວາມປອດໄພຂອງໂລກນີ້ນະ ທີ່ວ່າຝຣັ່ງເສດບໍ່ເຫັນນຳ ການາດາບໍ່ເຫັນນຳນີ້ນະ ເຂົາຈະໄປເຫັນນຳຫຍັງກະຢ່າເລື່ອງຂອງເຂົາ ເຂົາຈະໄປສູ້ຕົວໃດ? ບ່ອນມັນຂັດກັນແຮງທີ່ສຸດ ກ່ອນມັນຈະເກີດເລື່ອງນີ້ເດີ ຂ້າພະເຈົ້າໄປສືບເບິ່ງແລ້ວ ເພາະວ່າໂດນັລ ທຣຳ ຊິໄປຈັດການກັບອາຍາຕຸລາ ໂຄເມນີນີ້ ເປັນຜົນປະໂຫຍດຂອງຝຣັ່ງເສດ ໄປແຕະໝາກຫົວໃຈກະດອງໃຈຂອງຝຣັ່ງເສດໂຕນີ້ນະ ກອງດວງໃຈຝຣັ່ງເສດ. ນີ້ ມັນເປັນແບບນີ້ ເຂົາຈັ່ງຜິດກັນ. ຟາງເສັ້ນສຸດທ້າຍຄືໄປແຕະອີຣານ ຊິໄປລົ້ມອີຣານ ໄປຍຶດເວເນຊູເອລາ ໂຕນີ້ແຫຼະ ເລີ່ມໂຕນີ້ ເວເນຊູເອລາກັບອີຣານ ຝຣັ່ງເສດກັບອາເມລິກາຈຶ່ງແຕກຄໍກັນທັນທີ. ບໍ່ແມ່ນເລື່ອງກຣີນແລນໃດໆທັງສິ້ນ. ກຣີນແລນນັ້ນເປັນເລື່ອງນ້ຳລາຍຊື່ໆ. ຝຣັ່ງເສດບໍ່ໄດ້ມີຫຍັງໃນກຣີນແລນ ແຕ່ເປັນເລື່ອງນ້ຳລາຍ. ເພາະຍຸໃຫ້ອັງກິດກັບອາເມລິກາແຕກກັນຍ້ອນກຣີນແລນ, ຍຸໃຫ້ແດນມາກແຕກກັນກັບອາເມລິກາຍ້ອນກຣີນແລນ, ເພາະວ່າແດນມາກຊື້ຍົນລົບຈາກອາເມລິກາ F-35 ນີ້ນະ, ຊື້ເຮືອດຳນ້ຳຈາກອາເມລິກາ, ຊື້ທຸກໆສິ່ງທຸກຢ່າງຈາກອາເມລິກາ, ແລ້ວກໍເປັນພັນທະມິດອາເມລິກາທີ່ແໜ້ນໜັກທີ່ສຸດໃນເກມນັ້ນ. ຝຣັ່ງເສດຈຶ່ງຍື່ນຕີນເຂົ້າໄປຂວາງທັນທີ, ເຕະຕັດຂາທັນທີ. ແຕ່ຖາມວ່າສຳເລັດບໍ່? ບໍ່ສຳເລັດ. ບໍ່ສຳເລັດ. ນີ້ແຫຼະພີ່ນ້ອງ. ດັ່ງນັ້ນ ໃນເມື່ອເປັນແບບນັ້ນແລ້ວ ໂລກນີ້ກຳລັງຊັດເຈນຂຶ້ນ. ລຸງກໍຄິດວ່າຈັ່ງຊັ້ນແຫຼະ, ເຂົາເອົາຍົນ 417 ໄປລົງປາກເຊຫັ້ນເດ, ແລ່ນຕືດໄປກໍບໍ່ເຫັນຄົນມາຂັດຂວາງອີ່ຫຍັງ, ບໍ່ເຫັນຄົນມາປະທ້ວງ, ຍ່າງສະບາຍ. ມັນເປັນສັນຍານຫຍັງກໍເບິ່ງເອົາ. ເຮືອໄປຈອດທ່າເຮືອຂອງອັນນັ້ນ ຂະເໝນ ກໍບໍ່ມີໃຜມາປະທ້ວງ, ບໍ່ມີໃຜມາຄັດຄ້ານ, ມາຮັບຕ້ອນຢ່າງດີ. ແຕ່ວ່າໄທນີ້ໂວຍວາຍ, ເປັນຫຍັງຈັ່ງໄປຈອດຢູ່ຫັ້ນ? ເປັນຫຍັງບໍ່ມາຈອດຢູ່ອຸຕະພາວ? ເປັນຫຍັງບໍ່ມາຈອດຢູ່ພັດທະຍາ? ກໍໃຫ້ຄິດເອົາ, ເພາະວ່າທຶນທີ່ໄປລົງໃນອີຣານນະຫຼວງຫຼາຍໄພມາກ, ທຶນທີ່ມາກຣົງເອງ ເປັນຟັນຂອງມາກຣົງເອງໄປລົງໃນອີຣານ, ລົງນຳໂຄໄມນີ, ລົງເລື່ອງນ້ຳມັນ, ລົງເລື່ອງໂທລະຄົມມະນາຄົມ ຫຼາຍຢ່າງ. ມັນໄປແຕະຕ້ອງຜົນປະໂຫຍດຂອງຝຣັ່ງເສດໂດຍຕົງ. ແບບດຽວກັບຕອນອີຣັກ, ຝຣັ່ງເສດກໍເສຍໃຈ, ບັກຫົວຂາວນັ້ນແຫຼະ, ບັກເດວິນແປ້ງນັ້ນແຫຼະ, ຕົວການ ແລະ ລູກນ້ອງ ເດີວິນ ແປ້ງ ເປັນ